ນີ້ເນາະ. Three, two, one. Tipsy Tubing. Thank you, thank you. Mary. ໂອ້ ພີ່ນ້ອງເຂົາເຈົ້າມາທັກທາຍ. Oh, okay, okay, okay. It's ຊາວຢູໂຣບເນາະ ເຂົາເຈົ້າກໍເປັນມິດເນາະ ແຕ່ວ່າໃຫ້ກັບຄົນລາວທີ່ເຂົາເຈົ້າມາເມືອງວັງວຽງ. ພີ່ນ້ອງເອີຍ ອັນນີ້ຈະເປັນອ້າຍພີ່ເນາະ ເຂົາເຈົ້າຈັດຂອງມ້ຽນແບບນີ້ ໂອ້ ຫຼາຍອັນເລີຍ ທີ່ເຂົາເຈົ້າມາລອງບັນຍາກາດຕອນແລງມື້ນີ້ເນາະ. Go on then, go on, be ready. ອາດຈະວ່າມີບາງກຸ່ມ ແຕ່ວ່າບາງ ເຂົາເຈົ້າກໍມັກທະຍອຍລອງໄປຕາມສາຍແມ່ນ້ຳຊອງໄປແລ້ວພີ່ນ້ອງເອີຍ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ເນາະ ແຕ່ວ່າບ່າວແພງຢູ່ທີ່ນ້ຳຊອງ ຈະພາພີ່ນ້ອງໄປເບິ່ງ ແຕ່ວ່ານັກທ່ອງທ່ຽວໃນການລອງຂອງເບັງໃນມື້ນີ້ເນາະ ພີ່ນ້ອງເນາະ. ຈະເຫັນບັນດານັກທ່ອງທ່ຽວເນາະ ແຕ່ວ່າເປັນຝຣັ່ງ ເຂົາເຈົ້າມັກແບບວ່າບັນຍາກາດ ແຕ່ວ່າມັກລອງຂອງເບັງມື້ນີ້ພີ່ນ້ອງ. ໃນບັນຍາກາດແຕ່ວ່າເປັນຕອນບ່າຍກັບຕອນແລງເນາະ. ທີ່ມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ກໍເປັນເວລາທີ່ວ່າ 3 ໂມງ ແຕ່ວ່າແສງແດດທີ່ວ່າສະດວກເນາະ ແຕ່ວ່າແດດອ່ອນຢູ່ໃນມື້ນີ້. ເຂົາເຈົ້າຊິວ່າມາອາບແລະລອງຂອງເບັງທີ່ວ່າແຄມນ້ຳຊອງແບບນີ້ເລີຍ. ກໍເຫັນຫຼາຍ ບັນດາຫຼາຍປະເທດ ຫຼືວ່າຈະເປັນຄົນລາວເນາະ ທີ່ວ່າເຂົາເຈົ້າມັກມາຂີ່ເຮືອຄາຍັກ ແລ້ວກະຫຼິ້ນນ້ຳໃນຊ່ວງນີ້ ເພາະວ່າອາກາດກະຕອນເຊົ້າຈະຄ່ອນຂ້າງຈະໜາວເນາະ ແຕ່ວ່າຕອນແລງກະຕອນສວຍຈະຮ້ອນພີ່ນ້ອງເອີຍ. ແຕ່ວ່າທີ່ນີ້ເຂົາເຈົ້າມາຫຼິ້ນກະຈະຂີ່ຂອງເບັງກັບຂີ່ເຮືອຄາຍັກແບບນີ້ພີ່ນ້ອງ. ໂອ້ ເປັນຕາມ່ວນເນາະ ພີ່ນ້ອງເນາະ. ກໍມີແຕ່ເປັນຄົນແຕ່ວ່າພາຍໃນປະເທດລາວເດ້ ເຂົາເຈົ້າມາລອງຂອງເບັງໃນມື້ນີ້ເນາະ. ໂອ້ ເປັນບັນດາສາວ ຜູ້ສາວກໍງາມເນາະ ແຕ່ວ່າເຂົາເຈົ້າມາລອງ. ຈະບອກກັບພາບອາກາດເນາະ ແຕ່ວ່າແບບນີ້ຄືວ່າເຮົາມາລອງຕອນບ່າຍ ຫຼືວ່າຕອນແລງ ແຕ່ວ່າມີແດດແບບນີ້ພີ່ນ້ອງ ຈະມາຫຼິ້ນນ້ຳເນາະ ຈະວ່າອາບນ້ຳ ເປັນກິດຈະກຳໜຶ່ງເນາະ ທີ່ວ່າເຂົາເຈົ້າມັກມາພາຍເຮືອ ກາຍຄວາມຜ່ອນຄາຍ. ອໍ ພີ່ນ້ອງ ເຂົາເຈົ້າກໍຊິລອງໄປແລ້ວເນາະ. ຈຸດນີ້ເນາະພີ່ນ້ອງເນາະ ທີ່ວ່າບ່າວແພງມັກຖ່າຍເນາະ ເຂົາເຈົ້າຈະມັກມາຫຼິ້ນກິດຈະກຳທີ່ວ່າເຂົາເຈົ້າລ່ອງເຮືອ ລ່ອງກົງເບັງມາແລ້ວ ເຂົາເຈົ້າຈະມາເຕັ້ນເນາະ ຫຼືວ່າມາຟ້ອນຫຼັງຈາກຢູ່ບ່ອນສະຖານທີ່ແຫ່ງນີ້ເນາະ. ກໍເປັນບັນຍາກາດປະມານ 3 ໂມງ ຈະມີແສງແດດໜ້ອຍໜຶ່ງເນາະ. ບັນຍາກາດບັດນີ້ກໍບໍ່ຄ່ອນຂ້າງທີ່ວ່າອາກາດບໍ່ຮ້ອນ ກໍບໍ່ໜາວປານໃດພີ່ນ້ອງ. ພໍດີເຂົາເຈົ້າແບບວ່າພັດ ກໍຖືວ່າມອບການລ່ອງກົງເບັງຂອງປະເທດຢູໂຣບ ຊາວຢູໂຣບ. ຢາກຈະມາຜ່ອນຄາຍເນາະ ມາເຕັ້ນແບບນີ້ເນາະ. ໂອ້ ຫຼາຍ. ໂອ້ ພີ່ນ້ອງເນາະ ເຂົາເຈົ້າກໍຈະຂຶ້ນ ແລ້ວກໍບາງຄົນທີ່ເຂົາເຈົ້າມາຮອດກໍຢາກຈະຂຶ້ນໄປຫຼິ້ນຢູ່ບ່ອນຕູບຫັ້ນເນາະ. ແຕ່ວ່າບາງຄົນທີ່ວ່າເຂົາເຈົ້າບໍ່ທັນມາຮອດ ເຂົາເຈົ້າຈະ ບາງຄົນເຂົາເຈົ້າກໍຈະລ່ອງຕາມນ້ຳຊອງໄປເລີຍກໍມີເນາະ. ເຂົາເຈົ້າຈະມີເຊືອກແບບນີ້ໃຫ້ເນາະ ແຕ່ວ່າໂຍນໃຫ້ເຂົາຮັບເວລາຈະຖືວ່າເຂົາເຈົ້າລ່ອງ ຖືວ່າມັນໄກ. ໂອ້ ເຂົາເລີກມາຫຼິ້ນຫຼາຍພີ່ນ້ອງເອີຍ. ແມ່ນ້ຳຊອງເນາະ ແຕ່ວ່າເຂົາເຈົ້າກໍດຶງດູດຄົນຫຼາຍປະເທດທີ່ວ່າເຂົາເຈົ້າມາລ່ອງກົງເບັງ. ບາງ ເຂົາເຈົ້າກໍມັກທະຍອຍລ່ອງໄປຕາມສາຍແມ່ນ້ຳຊອງໄປແລ້ວພີ່ນ້ອງ. ແຕ່ລະຈຸດເນາະ ທີ່ວ່າເຂົາເຈົ້າລ່ອງໄປຕາມແມ່ນ້ຳຊອງ ແລ້ວເຂົາເຈົ້າຈະວ່າມາອາບແດດຕາມສາຍແມ່ນ້ຳຊອງ ແລ້ວກໍແດດ ຟິງແດດເນາະ ພີ່ນ້ອງເນາະ. Yeah, we missed this stop. I think we missed this stop. ເຂົາເຈົ້າກໍມັກມາພັກຈຸດນີ້ຕະຫຼອດ ພີ່ນ້ອງ ຈະວ່າລ່ອງຕາມສາຍແມ່ນ້ຳຊອງຢູ່ເທິງ ແລ້ວເຂົາເຈົ້າຈະມາຮອດຈຸດນີ້ນຳຫຼາຍຄົນ ເຂົາເຈົ້າກໍຈະມາຈັບເຄື່ອງດື່ມທີ່ວ່າ ດື່ມເນາະ ທີ່ວ່າເບົາໆ. ຕົວນີ້ກໍຈະວ່າເປັນທີ່ພັກເຂົາເຈົ້າເນາະ ບັງກະໂລ ພີ່ນ້ອງເອີຍ ເຂົາເຈົ້າຫາກໍສ້າງເນາະ ຈະວ່າຕິດກັບແຄມນ້ຳຊອງ ຈະວ່າລ່ອງມາແລ້ວ ບາງຄົນກໍຈະຟິງແດດ ອາບແດດເນາະ ພີ່ນ້ອງເນາະ. ເຂົາເຈົ້າກຳລັງທະຍອຍລ່ອງລົງມາຕາມສາຍແມ່ນ້ຳຊອງ. ໂອ້ ເຂົາເຈົ້າຈະກັບຈັບເປັນກຸ່ມເປັນກ້ອນເນາະ ເຂົາເຈົ້າໃນລ່ອງໃນມື້ນີ້ ກໍເຫັນເນາະ ແຕ່ວ່າຫຼາຍປະເທດທີ່ເຂົາເຈົ້າມາຂີ່ກົງເບັນ. ໂອ້ ນ້ຳຊອງເຮົາໃສດີພີ່ນ້ອງເອີຍ ໃສແບບນີ້ເລີຍ. ໂອ້ ອັນນີ້ຈະເປັນຜູ້ສາວຝຣັ່ງເນາະ ທີ່ວ່າເຂົາເຈົ້າກຳລັງຈະຂຶ້ນທ່ານ້ຳນະ. ໂອ້ ມື້ນີ້ເຂົາລ່ອງຫຼາຍພີ່ນ້ອງ ແຕ່ວ່າກິດຈະກຳພາຍເຮືອຄາຍັກ. Oh dear. ໂອເຄ ໂອເຄ. ໂອ້ຍ ຈະເຫັນພາບບັນຍາກາດຈະວ່າຄຶກຄື້ນພີ່ນ້ອງເອີຍ ໃນມື້ນີ້ເນາະ. ໂອ້ ໂອ້ ພີ່ນ້ອງເນາະ ເຂົາເຈົ້າກຳລັງທະຍອຍຂຶ້ນມາຈາກຝັ່ງລາວ. ໂອ້ ຫ່ວງຢາງເຂົາເຈົ້າ ມີອັນນ້ອຍອັນໃຫຍ່ເນາະ. Es war so stressig, oh mein Gott. Oh, ein bisschen kalt auch, ne? Ja, find auch. Es wird Zeit für Sonne. ໂອ້ ເຈົ້າມາຮອດທີ່ນີ້ ເຂົາເຈົ້າກໍຍິນສຽງເພງເນາະ ເຂົາເຈົ້າຊິເຕັ້ນເລີຍ. Genau, also das war bei einem Mädchen. Hello. Vor meinem Riff noch. Hey. Das war noch vor meinem Riff, bevor ich das erste Mal ins Ausland bin. Und das war kurz bevor ich gegangen bin. ຈຸດນີ້ເນາະ ພີ່ນ້ອງເນາະ ຈະວ່າເຫັນ ຈະວ່າເຂົາເຈົ້າມາຫຼິ້ນຕູບ ແລ້ວກະຫຼາຍ ຈັບເປັນກຸ່ມເນາະ ເຂົາເຈົ້າມາ ຈະມີການເປີດເພງ ແລ້ວກະກໍ່ກອງໄຟ ດຽວ ອັນນີ້ຈະເປັນເນາະ ທີ່ວ່າໃຫ້ເພິ່ນ ອ້າຍເພິ່ນ ທີ່ເຂົາເຈົ້າມາເນາະ. ອີກ ແຕ່ວ່າຈຸດໜຶ່ງນະ ແຕ່ວ່າເຫັນນັກທ່ອງທ່ຽວເຂົາເຈົ້າກຳລັງທະຍອຍກັບຍ່າງຕາມຂົວເນາະ ຂົວແມ່ນ້ຳຊອງພີ່ນ້ອງ ແຕ່ເຫັນເຂົາເຈົ້າຈະວ່າກັບລະ. ນາຍການບິນເນາະ ແຕ່ວ່າມື້ນີ້ເຂົາເຈົ້າຈະວ່າມີຮ້ານເປັນຕູບເນາະ ຈະເປັນຄົນລາວທີ່ວ່າເຂົາເຈົ້າມີຄວາມທີ່ພັກເນາະ ເຂົາເຈົ້າຈະມັກແຕ່ວ່າບັນຍາກາດແບບນີ້ເນາະ ແຕ່ວ່າແຊມເປັນຕູບນ້ອຍພີ່ນ້ອງ ແຕ່ວ່າຕູບທີ່ວ່າບໍ່ໃຫຍ່ ບໍ່ຫຼູຫຼາເຂົາເຈົ້າ ແຕ່ວ່າຕ່າງຄົນຕ່າງປະເທດເນາະ ແຕ່ວ່າປະເທດເຂົາຈະເລີນແລ້ວພີ່ນ້ອງ ແຕ່ວ່າເຂົາເຈົ້າຈະມັກວ່າບັນຍາກາດແບບນີ້ເນາະ ວ່າໂຣແມນຕິກດີ. ໂອ້ ເຫັນຢູ່ໄກໆເນາະ ດຽວວ່າເຂົາເຈົ້າມາເຫັນກິດຈະກຳ ກິນເຄື່ອງດື່ມ ແລ້ວເຂົາເຈົ້າຈະເຕັ້ນເນາະ ເຕັ້ນແບບນີ້ເນາະ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ຢ່າລືມຄອມເມັນເນາະ ກົດໄລ ກົດແຊ ແລ້ວກໍກົດຊັບສະໄຄຣບ໌ເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກ່າວຄຳວ່າສະ